ສະບາຍດີ ອັນນີ້ແມ່ນເຮົາຈະມາເຂົ້າສູ່ວິທີການປ່ຽນລະຫັດຂອງອີເມວຂອງເຮົາເນາະ. ຕົວຢ່າງວ່າເຮົາຢ້ານຄົນອື່ນຈື່ລະຫັດເຮົາໄດ້ ແລະ ຢ້ານຄົນອື່ນເຂົ້າໃຊ້ອີເມວຂອງເຮົາ. ຕົວຢ່າງເຮົາສາມາດປ່ຽນລະຫັດໃໝ່ໄດ້ ແຕ່ວ່າເມື່ອເຮົາລັອກອິນເນາະ ລັອກອິນເຂົ້າມາ ມັນຈະເຫັນໜ້າຕາຂອງອີເມວເຮົາເປັນລັກສະນະແບບນີ້. ແລະ ໃຫ້ຄລິກໃສ່ບ່ອນນີ້ເນາະ ຕົວສີສົ້ມສີແດງນີ້ ຄລິກໃສ່ປຶບ ແລ້ວມັນຈະອອກມາເນາະ ແລະ ໃຫ້ຄລິກເລືອກບ່ອນວ່າບັນຊີເນາະ ບັນຊີໂກໂກ້ເນາະ ຄລິກເຂົ້າໄປ. ຫຼັງຈາກນັ້ນມັນຊິອອກມາໜ້າຕາແບບນີ້. ສະນັ້ນເຮົາມາເບິ່ງຄວາມປອດໄພເນາະ ຊິມີໜ້າ ແລະ ຂໍ້ມູນຕ່າງໆ ໃຫ້ຄລິກໃສ່ນີ້ ເຫັນບໍ່ ຄວາມປອດໄພເນາະ ມີຮູບກະແຈລັອກນີ້ ໃຫ້ຄລິກເຂົ້າໄປເນາະ ຄວາມປອດໄພ. ຫຼັງຈາກນັ້ນເຮົາເລື່ອນລົງມາ ເລື່ອນລົງມາ ເລື່ອນລົງມາລຸ່ມໆເນາະ ນີ້ປຶບ ເຮົາຊິເຫັນບ່ອນນີ້ຄຳວ່າລະຫັດຜ່ານບໍ່ ລະຫັດຜ່ານ. ຖືວ່າອີເມວໂຕນີ້ມັນຍັງບໍ່ມີການໃຊ້ໃນມືຖື ໂທລະສັບມືຖືເນາະ ແລະກະຍັງບໍ່ທັນໄດ້ຢັ້ງຢືນຂັ້ນຕອນເນາະ. ແຕ່ວ່າອັນນີ້ແມ່ນໂທລະສັບສຳຮອງ ແມ່ນໃຊ້ເບີນີ້ເນາະ ເປັນເບີຕົງນີ້. ໃນນີ້ແມ່ນຢາກປ່ຽນລະຫັດເນາະ ຢາກປ່ຽນລະຫັດ ແລະ ອີເມວກູ້ລະຫັດນີ້ກໍບໍ່ມີເດີ ມີແຕ່ວ່າໃຫ້ຕື່ມຕາມຫຼັງເນາະ ຫຼືວ່າເອົາເບີໂທນີ້ກໍໄດ້ ແທນກູ້ລະຫັດກໍໄດ້ເນາະ. ເວລາເຮົາກູ້ລະຫັດ ລືມລະຫັດຕ່າງໆ ເຮົາກໍຊິໃຫ້ມັນສົ່ງເຂົ້າເບີນີ້ວ່າລະຫັດຂອງເຮົາແມ່ນອີ່ຫຍັງເນາະ. ແຕ່ວ່າເຮົາຊິກັບຄືນມາເບິ່ງບ່ອນການປ່ຽນລະຫັດ ໃຫ້ຄລິກໃສ່ບ່ອນນີ້ ປ່ຽນລະຫັດເນາະ ປຶບ ນີ້ ຄລິກເຂົ້າໄປ ແລະ ເຮົາພິມລະຫັດເກົ່າເຮົາເຂົ້າໄປກ່ອນເນາະ ຕົວຢ່າງວ່າ 89 ກຳລັງສອນຄອມກ່ອນເນາະ. ເມື່ອເຂົ້າມາແລ້ວຈະເຫັນຄຳວ່າລະຫັດ ບໍ່ ລະຫັດໃໝ່ ໝາຍຄວາມວ່າທາງລະບົບໃຫ້ເຮົາພິມລະຫັດໃໝ່ຂອງເຮົາທີ່ເຮົາຕ້ອງການໃຊ້ລະຫັດໃໝ່ເນາະ. ຢ່າງໜ້ອຍແປດໂຕເດີ ເຂົາບອກວ່າແປດໂຕ ຫຼື ເກົ້າໂຕເນາະ. ເຮົາພິມ ນີ້ແມ່ນພິມລະຫັດເຂົ້າໄປ ລະຫັດໃໝ່ ແລ້ວກະ ແລະ ຕົວລຸ່ມກໍພິມໃຫ້ຄືກັນກັບຕົວເທິງເນາະ ຫຼືວ່າກັອບຕົວເທິງນີ້ມາໃສ່ ວາງໃສ່ໃນລຸ່ມກໍໄດ້ ແລ້ວຈັ່ງປ່ຽນລະຫັດ. ຫຼັງຈາກລະບົບມັນກໍຊິປ່ຽນລະຫັດໃໝ່ ແລ້ວເຮົາຕ້ອງລັອກອິນເຂົ້າໃໝ່ເນາະ ຈຶ່ງສາມາດເຂົ້າໄດ້. ໂອເຄ ນີ້ຂັ້ນຕອນປ່ຽນລະຫັດກໍບໍ່ຍາກເນາະ ເທົ່ານີ້.